ໄດ້ໜໍ່ໄມ້ອວບໆງາມໆມາແນວນີ້ ຊິເຮັດຫຍັງກິນດີນໍທຸກຄົນ? ເວົ້າແລ້ວຕົ້ມໜໍ່ໄມ້ກັບແຈ່ວກະປິນີ້ກໍບໍ່ໄດ້ກິນມາດົນແລ້ວເນາະ. ແຕ່ກໍພໍຕັ້ງແຕ່ໄປໄຂຕູ້ເຢັນເນາະ ກໍໄປເຫັນໝາກຟັກທີ່ວ່າຄ້າງໄວ້ໃນມື້ກ່ອນ ກໍພໍດີລົງຕົວກັນເນາະ ຊິຕົ້ມກິນກັບແຈ່ວກະປິເລີຍ. ແລະມື້ນີ້ຂ້ອຍກໍຊິຄ້າງສອງໝໍ້ພ້ອມກັນເລີຍເນາະ ທັງຕົ້ມໜໍ່ໄມ້ ແລ້ວກໍຊິຕົ້ມໝາກຟັກໄປພ້ອມໆກັນເລີຍ. ແລະໃນເວລາທີ່ວ່າລໍຖ້າຕົ້ມໜໍ່ໄມ້ຈືດເນາະ ເຮົາກໍຊິມາເລີ່ມເຮັດແຈ່ວກະປິ. ແລະສຳລັບແຈ່ວກະປິເນາະ ແມ່ນເຮົາຈະບໍ່ເຮັດເຜັດຫຼາຍ ເພາະວ່າເວລາທີ່ວ່າເຮົາໄປກິນກັບໜໍ່ໄມ້ຕົ້ມຫັ້ນນະ ມັນຈະແຮ່ງເຮັດໃຫ້ເຜັດຂຶ້ນຕື່ມອີກ. ເວົ້າເລື່ອງໜໍ່ໄມ້ແລ້ວ ເຮັດເມນູໃດກໍແຊບເນາະທຸກຄົນ ສຳລັບຜູ້ທີ່ວ່າມັກຫັ້ນນະ. ແຕ່ວ່າໂດຍສ່ວນຕົວແລ້ວກໍເປັນຄົນທີ່ວ່າມັກກິນໜໍ່ໄມ້ຢູ່ແລ້ວເນາະ ບໍ່ວ່າຊິຕົ້ມຊິແກງກໍຖືວ່າແຊບເບິດທຸກເມນູ. ຕັດພາບມາທີ່ຄລິບຂອງເຮົາກໍຖືວ່າແລ້ວລະເດ້ເນາະ ແຈ່ວກະປິ. ບາດນີ້ເຮົາກໍຊິໄປເຮັດເມນູເສີມໃສ່ເນາະ ແລະເມນູເສີມຂອງເຮົາມື້ນີ້ກໍຊິເອົາເມນູງ່າຍໆ ເຮັດໄດ້ວ່ອງໄວທັນໃຈ ແລະນີ້ກໍຄືຜັດປາກະປ໋ອງເນາະ ເພາະວ່າເຮົາຈະຈຽວຜັກບົ່ວຜັກທຽມເສຍກ່ອນ ແລ້ວຈາກນັ້ນເຮົາຈະເອົາປາກະປ໋ອງລົງໄປ ແລ້ວຈັ່ງຄ່ອຍເຕີມໝາກພິກເນາະ. ກໍຖືວ່າເຮົາມາປຸງລົດໃໝ່ຫັ້ນນະທຸກຄົນ ເພື່ອວ່າໃຫ້ມີລົດຊາດເພີ່ມຂຶ້ນອີກ ແລ້ວກໍຕາມດ້ວຍຜັກຫອມ. ເມນູອາຫານເຮົາມື້ນີ້ກໍຖືວ່າເປັນຕາຈະເລີນອາຫານຢູ່ເດ້ທຸກຄົນ ມີຕັ້ງແຕ່ເມນູເປັນຕາກິນເຂົ້າແຊບເນາະທຸກຄົນເນາະ. ແຕ່ລະເມນູຂອງເຮົາມື້ນີ້ກໍຖືວ່າສຳເລັດເນາະ ສຳລັບອາຫານມື້ທ່ຽງຂອງເຮົາ. ເຫັນແລ້ວຫິວເຂົ້າກັນຢູ່ບໍ່ທຸກຄົນ? ຜູ້ໃດທີ່ວ່າເຫັນແລ້ວຫິວເຂົ້ານະ ກໍມີຫຼາຍຢ່າງຢູ່ເນາະທຸກຄົນ. ມາເດີ ມາເດີ ມາກິນເຂົ້ານຳກັນເດີ. ມື້ນີ້ເຮົາຈະມີເມນູໄຂ່ຕຸນ, ຂົ້ວປາກະປ໋ອງ, ມີຕົ້ມໜໍ່ໄມ້, ແຈ່ວກະປິ ແລ້ວກະຕົ້ມໝາກຟັກ.